ວ່າວັນນີ້ວັນສິນ ບໍ່ເຂົ້າ ລອງບໍ່ໄດ້. ໂດຍ ເຂົາຊ່າງເວົ້າ. ມື້ນີ້ເຂົ້າແລ້ວບໍ່? ຍັງບໍ່ມີໃຜເຂົ້າ. ລອງເຂົ້າເບິ່ງດູ. ເຂົ້າຈັ່ງໃດຍັງບໍ່ບິດ. ເບັ່ງເອົາເອີຍ. ໂອ້ ຕາຍແລ້ວແຫຼະເນາະ. ຍໍໄປໂລດ. ຕາຍແລ້ວແຫຼະ. ນີ້ບໍ່ ຊິເອົາກະຟຸຍນີ້ບໍ່? ນ້ອຍ ສົມມຸດວ່າອ້າຍຕັ້ງຢູ່ເບື້ອງນັ້ນຊະບໍ? ເບິ່ງ ນີ້ເນາະ ເອີ ແມ່ນ ຕັ້ງຢູ່ນັ້ນ ເວລາຕັກລ້າງເດ້ຊະ ກະ ລຸກຂຶ້ນກະເຮຍແຫຼະ ເອີ ມັນກະຍ່ອຍປອກແລ້ວແຫຼະ. ເອົາ ຖ້າເຮົາຊື້ອັນນັ້ນເດ້ ຖ້າຊື້ຖັງດຳມາໃສ່. ເອົາກະພຸຍໂຕເຮືອນນ້ອງນ້ອຍເຮົາ ພີ່ນ້ອງເອີຍເນາະ ຍັງຂາດຢູ່ 9000 ບາດ ຫຼືວ່າໄລ່ກົມໆກະ 10000 ບາດຊະ ພີ່ນ້ອງເອີຍເນາະ. ຖາມວ່າແພງບໍ່ ກະແພງ ພີ່ນ້ອງເອີຍເນາະ ແຕ່ກະພໍເປັນໄປໄດ້ບໍ່ ກະພໍເປັນໄປໄດ້ຢູ່ ບ່າວນິວຄິດວ່າເນາະ. ທາງພໍ່ແມ່ເພິ່ນກະບໍ່ປະບໍ່ຖິ້ມດອກ ບ່າວນິວຄິດວ່າເນາະ. ເບິ່ງໂດຍລອບເລີຍບາດນີ້ ພີ່ນ້ອງເອີຍ. ເອີ ຫອຍໄກ່ ອັນນີ້ອ້ອມໄດ້ເຊີຍເນາະ ອັນນີ້ເນາະ. ໂດຍ ພໍເຊີຍ ພໍເຊີຍ ພີ່ນ້ອງເອີຍ ສວຍງາມຕາມທ້ອງເລື່ອງ ພີ່ນ້ອງເອີຍເນາະ. ອັນນີ້ກໍເປັນທໍ່ລະບາຍ ພີ່ນ້ອງເອີຍເນາະ ທໍ່ລະບາຍ ນອນຜູ້ດຽວ ທໍ່ລະບາຍ. ຈັກເຮົາຊິໄປນອນເຝົ້າຮອດມື້ໃດ ໄປນອນ ຮະ? ຈັກເຮົາຊິໄປນອນເຝົ້າຮອດມື້ໃດ ເຂົານອນ ຈັກເຮົາຊິໄປນອນເຝົ້າຮອດມື້ໃດ. ດົນຫຼາຍອີ່ຫຼີກະຢູ່ ຈັກມື້ແລ້ວ ກໍພາກັນໄປເຮັດໃຫ້ລາວແດ່ແຫຼະ ລາວກໍຄົນມາລອງຈ່ອງຈ່ອຍຢູ່. ເອີ ເອົາໄມ້ແຜ່ບັດ ອັນແຜ່ບັດນະໄປຕອກລາວປຶບໆໆໆ ແລ້ວກໍໄດ້ແຫຼະ ບ່ອນຢູ່ບ່ອນເຊົາລາວ. ໂດຍ ປະລາວນອນແບບນັ້ນ ເປັນໄຂ້ເປັນເຈັບມາ ໂອ້ຍ ພີ່ນ້ອງເອີຍ ເວົ້າຂໍອະນຸຍາດນຳ ພີ່ນ້ອງເອີຍເນາະ. ຈັກໜ້ອຍເປັນໄຂ້ເປັນເຈັບມາ ແບບວ່າເອົາບໍ່ທັນ ແບບວ່າເນາະ ພີ່ນ້ອງເອີຍ. ເວົ້າບໍ່ໄດ້ໃດ໋ ຄົນເຮົາເນາະ ຂະໜາດວ່າເຫັນໜ້າກັນມື້ນີ້ ມື້ອື່ນມາຕາຍແລ້ວກໍຍັງມີ. ເອີ ມີແຕ່ໄປຫາມຸງໄວ້ໃຫ້ລາວຫັ້ນແຫຼະ ເພື່ອນ້ຳໝອກອັນນີ້ຖືກເປັນໄຂ້ເປັນນັ້ນມາຍາກໃດ໋ ພີ່ນ້ອງເອີຍ. ໂດຍ. ພີ່ນ້ອງເອີຍ ໂຕ ຄືມາເຮັດໜ້າແຫຼໜ້າດຳແທ້ມື້ນີ້ນ້ອຍເອີຍເນາະ. ເບິ່ງແດດປະເທດລາວກໍອາຍ. ເອົາ ອັນແຕ່ແນວໂຕຊິເວົ້າເນາະບັດນີ້ເນາະ. ເອົາ ແດດ ເບິ່ງແດດປະເທດລາວເດ້ ເບິ່ງແດດປະເທດລາວແດ່ວ່າຊັ້ນ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເນາະ ທັກທາຍສະບາຍດີຍາມທ່ຽງໆເດີ ພີ່ນ້ອງເດີເນາະ. ທັກທາຍສະບາຍດີ ຢູ່ເຮືອນນ້ອງນ້ອຍຄົນເດີມເພີ່ມເຕີມ ຄືວ່າແດດແຮງໆ ພີ່ນ້ອງເອີຍ ມື້ນີ້ເນາະ ທັງແດດທັງລົມ ພີ່ນ້ອງເອີຍ. ເອີ ມີແຕ່ລົມ ບໍ່ໄດ້ຄົບຈັກເທື່ອ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ລົມຫົວກຸດບໍ່? ລະດູນີ້ແຫຼະເນາະ ລົມຫົວກຸດເນາະ. ເອີຍ ມັນຍົກສະໄລເດີອັນເດັກນ້ອຍຂຶ້ນວິດຫົວອັນທັດໂພນມັນເຮັດ. ໃຄແຕ່ບໍ່ມີຄົນຕາຍ ພີ່ນ້ອງເອີຍ. ເອີ ມີແຕ່ວ່າສະໄລເດີຫາແຕ່ເປີດນະ ຍັງບໍ່ໄດ້ມັດໄດ້ຫຍັງ ມັນບິນຂຶ້ນເລີຍບາດນີ້ ພີ່ນ້ອງເອີຍ ລົມຫົວກຸດມາເນາະ. ເອົາ ນ້ອຍເອີຍ ສະບາຍດີ FC ແດ່ກວ່າ. ສະບາຍດີເດີ. ຈົນໄດ້ຫ້ອງນ້ຳຫ້ອງໃນຍັງບໍ່ເປັນງານຢູ່ໂຕນີ້. ພວກນີ້ມາລະ ພວກໃດອີກແຫຼະບາດນີ້? ບ່າວພັດໄຊກັບບ່າວໄລ. ໂອ້ ບ່າວພັດໄຊກັບບ່າວໄລ ໄປເນາະ. ກັບມາຄົບໆບາດນີ້ ກໍຂໍຫາກ່ອນຂ້ອຍບາດ. ໃຊ້ຊີ້ນເນື້ອຫຍັງບ່າວພັດໄຊເອົາມານຳຢູ່ບໍ່? ເດີ ຖົງເດ້. ໃຊ້ຊີ້ນນະບ່າວພັດໄຊ? ຮະ? ໃຊ້ຊີ້ນນະ? ອ້າວ ລືມ. ໂອ້ ເຮັດກະບາບກັນແທ້ນີ້ ອຸດສ່າແລ່ນໄຕ່ໂຄ້ງມາ ອັນເພິ່ນຈູດ ອັນ ເຮີ້ຍ ໃສ່ໃນກະຕ່າມາກິນ. ມື້ກີ້ນີ້ມອດໄດ້ແມ່ລົດນະເຮີ້ຍ. ເອີ ເນາະ ມື້ກີ້ນີ້ເພິ່ນຈູດຄັນນາໃໝ່ໄຕ່ໂຄ້ງ ເພິ່ນບຸມາເລີຍ ຂ້ອຍເຫັນ ເພາະວ່າມັນຢາກມາກິນຊີ້ນລາວ. ຍາຍນັ້ນບໍ່? ແມ່ນ ເພິ່ນຈູດໄຮ່ນາເພິ່ນລາມເຂົ້າປ່າບາດນີ້. ຢຽບມາເລີຍບາດນີ້ກໍໄດ້ ພີ່ນ້ອງເອີຍ ຄວັນແຕກກຸ້ມໂລດ. ເອົາມອດແມ່ລູກພີ່ ໜ້າຍຸງໜ້າຫຍໍ້ມາ. ສະບາຍດີບ່າວໄລ. ໃສ່ໜ້າຄືອັນແຫຼະ ຄືລຳຄືກຳແທ້ ອັນນີ້ເມຍຮ້າຍບໍ່? ໂອ້ ເຈີແມ່ໝໍລຳກິນ ເຈັບຫົວຍອດຂ້ອຍ. ຮະ? ເປັນຫຍັງນີ້ນະ? ສະບາຍດີເດີບ່າວໄລ. ໂດຍ ສະບາຍດີ ສະບາຍດີ. ໂອ້ ອີຫຍັງຫັ້ນນະ? ນ້ຳຫຍັງ? ຕິດໃຈລາວ. ນ້ຳຕົ້ມຢາ. ຊິຕາຍແລ້ວ. ຢາດີໄອພີ່ນ້ອງ ປົວປອດ. ກິນຢາເປັນປອດບໍ່? ຈັ່ງວ່າ ເຊົາຈັກເທື່ອ. ໝູ່ກໍມີແຕ່ບອກຢາກໃຫ້ຕາຍຕິ. ຕາຍກໍຊິເອົາເຈົ້າແລ້ວໄປນຳບໍ່ຍາກ. ບ້າ ໄປຢູ່ ຫາກແຕ່ວ່າໄປທ້າຍເຂົາເຈົ້າ. ພໍໄດ້ ພໍໄດ້ເປັນໝູ່ບໍ່? ໂອ້ ໄດ້ຢູ່ຖ້າ. ບໍ່ ຜູ້ໃດທີ່ ບໍ່ ຄັນວ່າເວົ້າ ຂໍອະນຸຍາດນຳພີ່ນ້ອງເອີຍເນາະ ຄັນວ່າຕາຍກ່ອນກະຖ່າຍຄລິບວິດີໂອອັນນະລົກມາໃຫ້ເບິ່ງແດ່ເດີ. ເອົາ ມັນຕ້ອງໄປເບິ່ງນຳກັນແລ້ວມັນຈັ່ງເຫັນ. ບໍ່ແລ້ວ ບໍ່ໄປເດີຂ້ອຍໄດ້ ເຈົ້າຕ້ອງສົ່ງມາທາງ Messenger ອ້າຍ. ເຈົ້າຊິໄປໃສ ເຈົ້າຊິບໍ່ໄປ. ຕ້ອງສົ່ງມາທາງ Messenger ບ່າວໄລເອີຍ ພໍຊິໄດ້ເບິ່ງນຳ. ເອົາ ອັນນີ້ກໍເປັນເລື່ອງເວົ້າຫຍອກເວົ້າຫົວກັນເດີພີ່ນ້ອງເດີເນາະ. ກະມາແຕ່ເຫິງແລ້ວບໍ່? ຫາແຕ່ຮອດອ້າຍເອີຍ ຫາແຕ່ໄດ້ຄລິບ 3 ນາທີ. ຊິມາແຕ່ນ້ອງເອິງນ້ອງຕັນ. ໂດຍ ເປັນຈັ່ງໃດເຮືອນຊານເພິ່ນ? ເອົາ ຮອດມາ ແລ້ວ ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ໂດຍ. ຍັງມີຄົນຢູ່ຢູ່ບໍ່? ກະຜູ້ຢູ່ຜູ້ເມືອຫັ້ນແຫຼະ. ມີຢູ່ ດຽວຈັກໜ້ອຍຈັ່ງຊິເຂົ້າໄປຢ້ຽມເບິ່ງ. ໂດຍ. ເອົາ ພີ່ນ້ອງເອີຍ ປ່ວຍມາທາງນີ້ກ່ອນ. ສະບາຍດີເດີ ບ່າວພາໄຊເດີ. ນ້ອງເອື້ອຍວັນທີ 23 ສະບາຍດີ. ເຈົ້າ ເຈົ້າ ສະບາຍດີ. ເອື້ອຍເຈົ້າໄດ້ໄປ ໄປໃສ ເວົ້າເລື່ອງຫຍັງ ໄປໃສນີ້? ມັນຈຳເປັນແຫຼະ ບາງທີລໍງານແລ້ວ ແຕ່ມັນບໍ່ໄດ້. ຂຶ້ນນັ້ນແຫຼະ ຂຶ້ນໄປເຊໂປນນັ້ນແຫຼະ. ເຈົ້າກໍຊິໄປບໍ່? ຢາກໄປຢູ່ ແຕ່ຄັນວ່າຂຶ້ນທີ 3 ເອີ ຂຶ້ນທີ 20 ນີ້ບໍ່ທັນຂ້ອຍ ຂ້ອຍດອງເອື້ອຍວັນທີ 23 ນະ. ໂດຍ. ຂຶ້ນຕາມຫຼັງພຸ້ນແຫຼະ. ມື້ໃດຊິຂຶ້ນ? ຂ້ອຍນະ ຟັງເບິ່ງເຄື່ອງເບິ່ງຂອງກ່ອນ ມີເຄື່ອງແຈກຈັ່ງຊິຂຶ້ນ ບໍ່ມີແລ້ວກະຢູ່ແຖວບ້ານແຖວຊ່ອງນີ້ແຫຼະ. ໂດຍ. ມາດົນແລ້ວ ຫາແຕ່ຮອດ ຄລິບຫາແຕ່ໄດ້ 4 ນາທີ. ມາຢ້ຽມຢາມພີ່ນ້ອງເອີຍເນາະ ມື້ນີ້ກໍໄດ້ ຄືວ່າມາປິດຈັອບຫ້ອງນ້ຳຫ້ອງໃນຫ້ອງນ້ອຍກໍໄດ້. ໂດຍ. ມີໃຜເຂົ້າໄປທົດລອງແລ້ວບໍ່? ຍັງເລີຍ ຍັງບໍ່ມີຢູ່. ຈັກໜ້ອຍຂ້ອຍເຊັດໃຫ້. ມາ ຂ້ອຍຊິເຮັດກ່ອນຊັ້ນນະ. ຊິເປັນເຈົ້າພາບໃຫ້. ກິນເຜັດໆ ແລ້ວກໍເອົາແບບອັນນັ້ນ ອອກ ເອົາແບບອັນ ຂໍອະນຸຍາດນຳເດີພີ່ນ້ອງເອີຍ. ນ້ອຍ ໂດຍ ຄົນນ້ຳຂອງນ້ຳແລ້ວບໍ່? ຍັງເດ້ ແມ່ ຄືໄດ້ຫະ ບໍ່ ຜູ້ບ່າວຜູ້ສາວ ບໍ່ ຄົນແລ້ວບໍ່ນ້ຳຂອງນ້ຳນະ? ຍັງ. ເອົາ ມີຫ້ອງນ້ຳຄືບໍ່ຄົນເຂົາເຮີ້ຍ? ຕອນແລງແລ້ວຍັງແດດ. ໂອ້ ມັນຍັງແດດເດ້. ແຕ່ວານນີ້ຄືບໍ່ຄົນ? ວານນີ້ ບໍ່ ເຊົາເມື່ອຍວານນີ້. ຖ້າບໍ່ເວົ້າກໍບໍ່ຄົນ. ເອົາ ຍັງເມື່ອຍ. ໂອ້ຍ ຕອນນີ້ມັນຍັງແດດເດ້ ຕອນແລງ. ໂອ້ຍ ນ້ອຍເອີຍ ຄືມາຂີ້ຄ້ານແທ້ນໍ. ເອົາ ມັນແດດ. ຢາກລຳກໍລຳບໍ່ເປັນພີ່ນ້ອງເອີຍ. ເອົາ ປະ ພາອ້າຍໄປເບິ່ງແດ່ປະ ເປັນຈັ່ງໃດ ໄປຮອດໃສລະ? ໂດຍ. ຮຽບຮ້ອຍແລ້ວບໍ່ເນາະ? ລົມໆ ພີ່ນ້ອງເອີຍ ລົມຢ່າງດຽວ ບໍ່ໄດ້ຄົບຈັກເທື່ອພີ່ນ້ອງເອີຍ. ຊາຍກໍເຫຼືອ ຫີນກໍເຫຼືອບາດນີ້. ໂອ້ໂກຍເນາະ ເຫຼືອຫຼາຍເຕີບພີ່ນ້ອງເອີຍ. ໂອ້ ລະດັບໜຶ່ງລໍ້ ສອງລໍ້ ສາມລໍ້ ສີ່ລໍ້ ຫ້າລໍ້ ຫົກລໍ້ ເຈັດລໍ້ ເຫຼືອແນວລະເຈັດລໍ້ພຸ້ນແຫຼະພີ່ນ້ອງເອີຍ. ໂອ້ ກັນເປື້ອນຮຽບຮ້ອຍເນາະ. ໂດຍ. ຄັກ ໂຕນີ້ມັນເປັນອຳມະພາດບໍ່? ໂຕນີ້ມັນຄືຢາກຄົດໆ ມັນຄືຢາກບ້ຽວໆເນາະ. ພາສາຕາເລວບໍ່? ບໍ່ແມ່ນດອກ ມັນເປັນອຳມະພາດໂຕນີ້. ຫາກບໍ່ເປັນຫຍັງດອກ ກັນເປື້ອນ. ເຮົາຍັງບໍ່ທັນໄດ້ເບິ່ງໄດ໋. ບໍ່ ຍັງໄປເລັງເບິ່ງບໍ່? ຍັງເລີຍ. ທາງເບື້ອງນີ້ງາມຢູ່ ບັດທາງເບື້ອງໜ້າເປັນອຳມະພາດພີ່ນ້ອງເອີຍ. ເປັນຫຍັງດອກ ບໍ່ຊີຣຽສເນາະພີ່ນ້ອງເນາະ. ໂດຍ. ໂຕນ້ອຍ. ໂດຍ. ຍັງມີໃຜເຂົ້າຈັກເທື່ອບໍ່ນີ້? ຍັງ. ໂອ້ ຍັງແຫ້ງຢູ່. ເອົ້າ ໃນບ່ອນນີ້ເພິ່ນບໍ່ໄດ້ໂບກໃຫ້ບໍ່ຄານ? ບໍ່. ໄດ້ແລ້ວ ສ່ຳນີ້ກໍໄດ້ແລ້ວ ບໍ່ຍາກ ໄດ້ຢູ່ພີ່ນ້ອງເອີຍ. ໄດ້ຢູ່ ໄດ້ຢູ່ ອັນນີ້. ໂອເຄຢູ່ພີ່ນ້ອງເອີຍເນາະ. ກະຖາມວ່າ ໂອ້ ຄືມີເຫຼັກໂຜ່ມາໂຕນີ້ ມີເຫຼັກໂຜ່ມາປັບ ເຫຼັກອັນເພິ່ນນີ້ແຫຼະ ງັດມ້ຽນນີ້ພີ່ນ້ອງເອີຍ. ເປັນຈັ່ງໃດ ຄືບໍ່ລອງຈັກເທື່ອ? ມື້ ນັ່ງລົງດູ. ນັ່ງລົງ. ນັ່ງລົງ ນັ່ງລົງ. ກູ ຄືຍັງບໍ່ລອງ? ຍັງ. ພໍ່ຊ່າງວ່າວັນນີ້ວັນສິນ ລອງບໍ່ໄດ້. ໂດຍ ພໍ່ຊ່າງວ່າ. ມື້ນີ້ເຂົ້າແລ້ວບໍ່? ຍັງບໍ່ມີໃຜເຂົ້າ. ລອງເຂົ້າເບິ່ງດູ. ເຂົ້າຈັ່ງໃດຍັງບໍ່ບິດ. ເບັ່ງເອົາເອີຍ. ໂອ້ ຕາຍແລ້ວແຫຼະເນາະ. ຍໍໄປໂລດ. ຕາຍແລ້ວແຫຼະ. ນີ້ບໍ່ ຊິເອົາກະຟຸຍນີ້ບໍ່ເຂົ້າໜ້ອຍໃນ? ໂດຍ ແມ່ນແຫຼະ. ໄປເບິ່ງ ຍ້າຍເຂົ້າເບິ່ງດູ. ຍ້າຍໄປຕັ້ງລອງເບິ່ງດູ ມັນຊິເກະກະບໍ່? ຖອກເອົາກ້ອນນ້ຳມັນນະ. ມັນມີແຕ່ຂີ້ດິນ. ຖອກອອກຫຍັງວະ? ຖອກລະ. ມັນຊິກວ້າງຂວາງຢູ່ບໍ່? ລອງເຂົ້າເບິ່ງເນາະພີ່ນ້ອງເນາະ. ຮຶບ ຮຶບ ຮຶບ. ນ້ອຍ ສົມມຸດວ່າອ້າຍຕັ້ງຢູ່ເບື້ອງນັ້ນຊະບໍ? ເບິ່ງ ນີ້ເນາະ. ເອີ ແມ່ນ ຕັ້ງຢູ່ນັ້ນລະຖືກ. ໃສ່ລອງນັ່ງເບິ່ງດູ ນັ່ງເບິ່ງ ມັນຊິເກະກະບໍ່? ດຽວພາເລີຍ ພາເລີຍ. ຮຶບ ເວລາຕັກລ້າງເດ້ຊະ ກະລຸກຂຶ້ນກະເຮຍແຫຼະ. ເອີ ມັນກະຍ່ອຍປອກແລ້ວແຫຼະ. ເອົາ ຖ້າເຮົາຊື້ອັນນັ້ນເດ້ ຖ້າຊື້ຖັງດຳມາໃສ່. ເອົາບໍ່ ກະພຸຍໂຕນ້ອຍ ໂຕແບບເຄິ່ງໜຶ່ງນີ້ນະ ພໍແບບຕັກງ່າຍ. ເອົາ ແລ້ວກະໂຕນີ້ກະໃຊ້ອາບນ້ຳ ໂຕນັ້ນກະໃຊ້ໄວ້ລ້າງກົ້ນ. ໂດຍ. ຊິດຸຫາບເຂົ້າມາຢູ່ບໍ່ແຫຼະນ້ຳ? ຍັງບໍ່ຮູ້ເລີຍ. ອ້າວ ມັນໄດ້ແລ້ວກະດຸແຫຼະ. ໂດຍ. ເອົາ ຄືເຮົາບໍ່ຢູ່ເດ້ ເຮົາກະບໍ່ໄດ້ຕັກ. ຕັກໄວ້ ຕັກໄວ້ ມັນເຕັມຕະຫຼອດ ບໍ່ໃຫ້ມັນຂາດ. ໂດຍ. ແຂກຄົນເພິ່ນມາ ຄືແບບຈຸອ້າຍມາ ມັນກະມີນ້ຳ ແລ້ວກະມັນກະສະບາຍ. ໂດຍ. ບໍ່ໃຫ້ມັນຂາດ. ສົມມຸດອ້າຍຊື້ເຫຼັກມາເຮັດເຮືອນຫຼັງໃໝ່ເຈົ້ານີ້ນະ ຊິເທຄານອັນນີ້ນະ ຍົກເສົາເທຄານນີ້ນະ ຊິໄປຊື້ໄວ້ໃສ? ຊິໄວ້ຢູ່ພຸ້ນບໍ່ ຫຼືວ່າຢູ່ພີ້? ໂອ້ ກະບໍ່ຮູ້ຄືກັນ. ຄັນແນມໄວ້ຢູ່ພຸ້ນໃຜຊິເຝົ້າ? ພໍ່. ພໍ່ເຝົ້າ. ໂດຍ. ແນມພໍ່ເຝົ້າແລ້ວກະຊື້ໄວ້ຢູ່ພຸ້ນ. ໂດຍ. ອັນດັບແລກນີ້ ເງິນກັບບ່າວນິວນີ້ໜ້າຈະໄດ້ຢູ່ປູນນີ້ປະມານ ເພິ່ນວ່າ 10 ສອບກະພໍເນາະ ໄດ້ຢູ່ປູນ 10 ສອບພີ່ນ້ອງເອີຍ. ໂດຍ. ແລ້ວກະເຫຼັກນີ້ໄດ້ຢູ່ ແລ້ວກະຍັງເຫຼືອແຕ່ຄ່າສ້າງຍົກເສົາເດີບາດນີ້ພີ່ນ້ອງເອີຍເນາະ. ຕົ້ນລະ 1000 ບາດ ເກົ້າເສົາກະ 29,000 ພີ່ນ້ອງເອີຍເນາະ. ຄະແນນວ່າມີເງິນຈັກ 9,000 ບາດນີ້ກະໜ້າຈະໄດ້ເລີຍແຫຼະພີ່ນ້ອງເອີຍເນາະ ໜ້າຈະຍົກເສົາເທຄານໄດ້ເລີຍ. ຍັງຂາດເງິນຄ່າສ້າງພີ່ນ້ອງເອີຍ ຄ່າຍົກເສົາຫັ້ນລະເນາະ. ໂດຍ. ນະຕອນນີ້ພີ່ນ້ອງເອີຍ. ເອົາ ນັ່ງລົງ ນັ່ງລົງກ່ອນ ນັ່ງເວົ້າກັນຢູ່ນີ້ແຫຼະ. ນັ່ງນີ້ ບໍ່? ບໍ່ແລ້ວ ນັ່ງບັງອັນຊະໂຄກໄວ້ກະໄດ້. ນີ້ບໍ່? ເອີ ນີ້ແຫຼະ ຄືວ່າແຈ້ງໆແດ່ ສະບາຍໆເນາະພີ່ນ້ອງເນາະ. ກະຄືເວົ້າຫັ້ນແຫຼະເນາະພີ່ນ້ອງເນາະ ຕອນນີ້ກະເງິນຢູ່ກັບບ່າວນິວກະຍັງເຫຼືອ 3 ລ້ານກວ່າໆເນາະພີ່ນ້ອງເນາະ. ກະຊື້ປູນ 10 ສອບນີ້ໄດ້ຢູ່ ແລ້ວກະເຫຼັກນີ້ໜ້າຈະພໍເນາະພີ່ນ້ອງເນາະ. ແລ້ວກະຍັງຂາດຄ່າສ້າງຢູ່ 9,000 ບາດເດີພີ່ນ້ອງເດີເນາະ. ເລື່ອງຄ່າສ້າງຍົກເສົາເຮືອນນ້ອງນ້ອຍເຮົາພີ່ນ້ອງເອີຍເນາະ ຍັງຂາດຢູ່ 9,000 ບາດ ຫຼືວ່າໄລ່ກົມໆກະ 10,000 ບາດຊະພີ່ນ້ອງເອີຍເນາະ. ຖາມວ່າແພງບໍ່ ກະແພງພີ່ນ້ອງເອີຍເນາະ ແຕ່ກະພໍເປັນໄປໄດ້ບໍ່ ກະພໍເປັນໄປໄດ້ຢູ່ ບ່າວນິວຄິດວ່າເນາະ. ທາງພໍ່ແມ່ເພິ່ນກະບໍ່ປະບໍ່ຖິ້ມດອກ ບ່າວນິວຄິດວ່າເນາະ. ກະອີກຢ່າງໜຶ່ງກະແລ້ວແຕ່ບຸນແຕ່ກຳເພິ່ນເນາະພີ່ນ້ອງເນາະ ເພິ່ນສ້າງມາສ່ຳໃດກະໄດ້ສ່ຳນັ້ນພີ່ນ້ອງເອີຍ. ແລ້ວແຕ່ຄົນສ້າງຄົນສາເນາະພີ່ນ້ອງເນາະ. ຄະແນນຄົນບໍ່ໄດ້ເຮັດ ບໍ່ໄດ້ສາກະມາກະອາດຈະບໍ່ໄດ້ພີ່ນ້ອງເອີຍເນາະ ແລ້ວແຕ່ບຸນແຕ່ກຳໃຜມັນພີ່ນ້ອງເອີຍ. ເອົາກະພຸຍມາໃສ່ແລ້ວວ່າສຽງກ້ອງເນາະ ບາດນີ້ເນາະ. ກ້ອງກະພຸຍນີ້. ນະ ສຽງມັນຈະກ້ອງໆແດ່ໜ້ອຍໜຶ່ງພີ່ນ້ອງເອີຍ. ຖືວ່າສະດວກສະບາຍບາດນີ້ເນາະ ອາບນ້ຳອາບໃນ. ໂດຍ. ແກະເຄື່ອງອາບເລີຍກະໄດ້ບາດນີ້ ບໍ່ຢາກຕຸ້ມສິ້ນ. ບໍ່ມີໃຜມາສ່ອງແລ້ວບາດນີ້ເນາະ. ທາງເທິງກະຄຸງມັດ ສ່ອງບໍ່ໄດ້ເລີຍນະ. ແຕ່ກີ້ໄປເວົ້າຂໍອະນຸຍາດນຳພີ່ນ້ອງເອີຍ ໄປຖ່າຍໃນປ່າກະຍັງກ້າຖ່າຍເນາະ. ບາດນີ້ແຮງມາແບບນີ້ແຮງອຸ່ນໃຈເລີຍແຫຼະພີ່ນ້ອງເອີຍເນາະ. ບໍ່ຢ້ານຫຍັງເລີຍບາດນີ້ ໂບກກະຮຽບຮ້ອຍພີ່ນ້ອງເອີຍເນາະ. ແລ້ວກະຖືວ່າຄົບວົງຈອນພີ່ນ້ອງເອີຍ ບາດນີ້ເນາະ. ຍັງເບິ່ງເຮືອນເບິ່ງຊານຫຼັງໃໝ່ເພິ່ນພີ່ນ້ອງເອີຍເນາະ ຊິໄປຮອດຈອດເຖິງຫຼືບໍ່ເນາະພີ່ນ້ອງເນາະ. ຄະແນນບໍ່ໄດ້ອີ່ຫຼີລອກະຍົກເສົາເທຄານ ເອົາດິນເຂົ້າກະພໍແລ້ວ. ເຫຼືອນັ້ນກະໃຫ້ນ້ອຍໄປຫາຜົວມາເຮັດຊ່ອຍບາດນີ້ ແນວໃດເນາະ? ໂດຍ. ຄືວ່າເຫັນຫຍອກກັບບຸນທະວີເປັນຈັ່ງໃດ? ຫຍອກແທ້ບໍ່ ຫຼືເອົາແທ້? ບໍ່ ຫຍອກຫຼິ້ນຊື່ ໆ. ບໍ່? ໂດຍ. ບໍ່ເອົາດອກ ຍັງນ້ອຍ. ບໍ່ ຍັງນ້ອຍບໍ່? ໂດຍ. ຫຍອກຫຼິ້ນ. ນ້ອຍແຄ່ຕົວ ຫົວໃຈໃຫຍ່ ພີ່ນ້ອງເອີຍ. ເຮີ້ຍ ພີ່ນ້ອງເອີຍ ນ້ອງບຸນທະວີກໍໄປປະແລ້ວ. ໄປແຕ່ມື້ໃດ? ມື້ເຊົ້ານີ້ບໍ່ ຫຼືຄືນນີ້? ຄືນ ໄປແຕ່ປະມານ 6 ໂມງ. ກິນເຂົ້າ ເຄື່ອງຂອງເພິ່ນເອົາເມືອໝົດແລ້ວ? ຍັງ ເຄື່ອງຂອງ ບອກໃຫ້ອ້າຍເຮົາໄດ້ແກ່ໄປສົ່ງໃຫ້. ໃຫ້ອ້າຍນີ້? ລາວບອກອ້າຍເຮົາ ລາວຊິຈ້າງເຮົາ ຖ້າວ່າອ້າຍຊິໄປກະ. ໂອ້ ຈ້າງລົດໄຖບໍ່? ໂດຍ. ແຕ່ມື້ນີ້ອ້າຍບໍ່ວ່າງ ຄັນອ້າຍຊິແກ່ໄປສົ່ງກະ ເພາະວ່າອ້າຍຊິໄປຫຼາຍບ່ອນຢູ່. ຊິໄປເອົາເງິນໃຫ້ທາງພໍ່ຕູ້ເພິ່ນກັບຫຼານຢູ່ເນາະ ພີ່ນ້ອງເນາະ ຂອງຝາກຂອງຕ້ອນ ທີ່ແມ່ເພິ່ນຢາກໃຫ້ຊື້ໄປແຫຼະ ຂອງຢູ່ຂອງກິນນັ້ນແຫຼະແມ່ ພີ່ນ້ອງເອີຍເນາະ. ແລ້ວກໍຊິໄປເບິ່ງເຮືອນເບິ່ງຊານນ້ອງອຶ່ງນ້ອງຕັນກ່ອນ ຄືວ່າຂຶ້ນເຮືອນໃໝ່ມື້ນີ້ ຈັກຊິເປັນແນວໃດ ພີ່ນ້ອງເອີຍເນາະ. ໄດ້ແລ້ວ ໄດ້ສ່ຳນີ້ກໍດີພໍໃຈແລ້ວເນາະ ພີ່ນ້ອງເນາະ. ໄປ ໄປຫາເລາະເບິ່ງໂດຍລອບເບິ່ງດູ. ໃສ ຢືນຢູ່ນັ້ນ ຢືນຢູ່ນັ້ນກ່ອນ ຍົກມືຂຶ້ນ ຊຶບ ໂອເຄ ເບິ່ງໂດຍລອບເລີຍບາດນີ້ ພີ່ນ້ອງເອີຍ. ຫອຍໄກ່. ອັນນີ້ອ້ອມໄດ້ເຊີຍເນາະ ອັນນີ້ເນາະ. ໂດຍ. ພໍເຊີຍ ພໍເຊີຍ ພີ່ນ້ອງເອີຍ ສວຍງາມຕາມທ້ອງເລື່ອງ ພີ່ນ້ອງເອີຍເນາະ. ອັນນີ້ກໍເປັນທໍ່ລະບາຍ ພີ່ນ້ອງເອີຍເນາະ ທໍ່ລະບາຍ ທໍ່ລະບາຍອາຍມັນ ພີ່ນ້ອງເອີຍ. ນີ້ ຄັກເລີຍ ພີ່ນ້ອງເອີຍ ບາດນີ້ເນາະ ໃຫ້ກວ່າໄດ້ຫົວຍົນຫ້າງ ພີ່ນ້ອງເອີຍ. ທາງແມ່ຕູ້ຍັງກໍມາເຂົ້ານຳກັນແລ້ວເນາະ ບາດນີ້ເນາະ. ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ບາດນີ້ຄິດວ່າໜ້າຈະມາເຂົ້ານຳກັນນີ້ແຫຼະ ພີ່ນ້ອງເອີຍ. ໂດຍ. ຊິໃຫຍ່ກໍບໍ່ໃຫຍ່ ຊິນ້ອຍກໍບໍ່ນ້ອຍ ພໍດີເລີຍ ພີ່ນ້ອງເອີຍເນາະ. ສ່ຳນີ້ເດີ ໂດຍ 2 ແມັດຄູນ 2 ແມັດ 50 ພໍດີງາມເນາະ ພີ່ນ້ອງເນາະ. ຄັນແມ່ນໃຫຍ່ກວ່ານີ້ກະມັນຊິບໍ່ແມ່ນຫ້ອງນ້ຳແລ້ວ ມັນຊິເປັນຫ້ອງນອນແລ້ວ ພີ່ນ້ອງເອີຍ. ຄືເຮືອນນ້ອງສາຍຟ້ານັ້ນກະໃຫຍ່ຢູ່ ແຕ່ວ່າມັນເປັນຫ້ອງແຍກ ພີ່ນ້ອງເອີຍເນາະ ມັນກະສະດວກສະບາຍໂຕນັ້ນນະ. ຜູ້ໜຶ່ງຢາກຖ່າຍ ຜູ້ໜຶ່ງຢາກອາບນ້ຳກະສະບາຍ ພີ່ນ້ອງເອີຍ. ແຕ່ນີ້ກະມັນກະບໍ່ຫຼາຍຄົນ ພີ່ນ້ອງເອີຍເນາະ ມັນກະໜ້າຈະໄດ້ຢູ່ດອກ ມັນກະສະບາຍໆ. ເຮືອນບ່າວນິວກະຫ້ອງດຽວກັນແບບນີ້ແຫຼະ ພີ່ນ້ອງເອີຍ ທັງອາບທັງຖ່າຍເນາະ ພີ່ນ້ອງເນາະ. ຄັກໆໆ ງາມ ສວຍງາມຕາມທ້ອງເລື່ອງ ພີ່ນ້ອງເອີຍເນາະ. ຕາມທ້ອງເລື່ອງທີ່ໄດ້ເລົ່າມາ ພີ່ນ້ອງເອີຍ. ທາງເຈົ້າມີຢູ່ບໍ່ເງິນຄຳໃຊ້ ຫຼືວ່າຊິເອົານຳອ້າຍເພີ່ມບໍ່? ມີຢູ່. ພໍມີຢູ່. ໂດຍ. ຖ້າເຫຼັກນີ້ຕ້ອງໄດ້ໃຊ້ຈັກເສັ້ນເນາະ ພີ່ນ້ອງເອີຍ. ບໍ່ໄດ້ຖາມພໍ່ຊ່າງເພິ່ນວ່າຊິຊື້ເຫຼັກມາໄວ້ໃຫ້ນ້ອງນ້ອຍກ່ອນວ່າຊັ້ນເນາະ ເພື່ອໄດ້ເງິນຄ່າຊ່າງ ກະພໍດີດຳເນີນເລີຍຫັ້ນນະ ພີ່ນ້ອງເອີຍ. ເຫຼັກກັບປູນ. ພໍ່ໄປນອນພຸ້ນຄູ່ມື້ບໍ່? ໂດຍ. ເຈົ້າຄືບໍ່ໄປນອນກັບພໍ່ເຈົ້າ? ບໍ່. ຄືບໍ່ໄປນອນເຝົ້ານຳກັນ? ເອົ້າ ນອນເຝົ້າໄປແມ່ເຮົາເດ້ ນອນນຳໃຜ? ເອົ້າ ແຕ່ກີ້ລາວຍັງນອນຜູ້ດຽວລາວວ່າ. ນອນຜູ້ດຽວຢູ່. ຈັກເຮົາຊິໄປນອນເຝົ້າຮອດມື້ໃດ ໄປນອນ. ຮະ? ຈັກເຮົາຊິໄປນອນເຝົ້າຮອດມື້ໃດ ເຂົານອນ. ຈັກເຮົາຊິໄປນອນເຝົ້າຮອດມື້ໃດ. ດົນຫຼາຍອີ່ຫຼີກະຢູ່. ນຳເດືອນສອງ ຈຳເປັນແຫຼະ ເຮັດຈັ່ງໃດຊະ? ຄະແນນມັນບໍ່ໄດ້ກະ ມັນບໍ່ໄດ້ກະຈຳເປັນແຫຼະ ໝູ່ເຈົ້າກະພາກັນໄປຂົນ ລົດໄຖກະມີຢູ່ ຂົນມາປະໄວ້. ຄະແນນວ່າບຸນເຈົ້າຈອດເຖິງກະຊິໄດ້ເຮັດໄວ. ໂດຍ ຄະແນນຄືເວົ້າກັນນັ້ນແຫຼະເນາະ ຄະແນນວ່າມັນບໍ່ໄດ້ກະຂົນເຂົ້າມາໄວ້ ໝູ່ເຈົ້າກະ ລົດໄຖກະມີແຫຼະ. ໂດຍ. ບໍ່ຍາກດອກ ເອີ້ນອ້າຍເອີ້ນຫຍັງມາຂົນເຂົ້າມາ. ເຮັດຈັ່ງໃດຕູບນະ ເອົາໄປມຸງບໍ່? ເອົາຜ້າບັດມຸງເອົາບໍ່? ບໍ່ ລາວນອນບໍ່ຫັ້ນເລີຍນະ. ນອນໂລ່ງໆເລີຍ. ໂດຍ. ຄືບໍ່ຫາຊື້ຜ້າບັດໄປມຸງແດ່ ເງິນຄືວ່າມີຢູ່? ມີ ອັນນີ້ລາວບໍ່ຖືໄປ ລາວບໍ່ໜັກ ລາວຈັກມື້ລາວ. ກໍພາກັນໄປເຮັດໃຫ້ລາວແດ່ແຫຼະ ລາວກໍຄົນມາລອງຈ່ອງຈ່ອຍຢູ່. ເອົາໄມ້ແພບັດ ອັນແພບັດນະໄປຕອກລາວປຶບໆໆໆ ແລ້ວກໍໄດ້ແຫຼະ ບ່ອນຢູ່ ໂດຍ ບ່ອນເຊົາລາວ. ໂດຍ. ປະລາວນອນແບບນັ້ນ ນອນເປັນໄຂ້ເປັນເຈັບມາ ໂອ້ໂຫ ພີ່ນ້ອງເອີຍ ເວົ້າຂໍອະນຸຍາດນຳ ພີ່ນ້ອງເອີຍເນາະ ຈັກໜ້ອຍເປັນໄຂ້ເປັນເຈັບມາ ຫຼືວ່າເອົາບໍ່ທັນ ຫຼືວ່າເນາະ ພີ່ນ້ອງເອີຍ ເວົ້າບໍ່ໄດ້ໃດ໋ ຄົນເຮົາເນາະ ຂະໜາດວ່າເຫັນໜ້າກັນມື້ນີ້ ມື້ອື່ນມາຕາຍແລ້ວກໍຍັງມີ. ມີແຕ່ໄປຫາມຸງໄວ້ໃຫ້ລາວຫັ້ນແຫຼະ ເພື່ອນ້ຳໝອກອັນນີ້ຖືກເປັນໄຂ້ເປັນນັ້ນມາຍາກໃດ໋ ພີ່ນ້ອງເອີຍ. ໂດຍ. ເຮັດໃດກະເນາະ ບໍ່ແມ່ນວ່າຊິໄປນອນຕາກໝອກບໍ່ໄດ້ ມັນອັນຕະລາຍຢູ່. ເງິນຂອງບ່າວຕຽງມອບໃຫ້ກໍຄືວ່າຍັງຢູ່. ຍັງ. ກໍໄປຫາຊື້ເອົາຜ້າບັດມາໃຊ້. ໂດຍ. ບລັອກນະ ກໍບໍ່ຊັ້ນກໍເອົາຜ້າບັດຄຸມໄວ້ກໍໄດ້. ໂດຍ. ຜ້າບັດໄປຄຸມໄວ້. ເຮີ້ຍ ພີ່ນ້ອງເອີຍເນາະ ເອົ້າ ອ້າຍກໍຊິຖ້າລໍຟັງຂ່າວດີນຳເຈົ້າເດີ. ໂດຍ. ຈັກຊິວ່າແນວໃດແຫຼະ ຈັກຊິໄດ້ສ່ຳໃດ. ໂດຍ. ຂາດຢູ່ 10,000 ບາດຊະເນາະ ພີ່ນ້ອງເນາະ ເພື່ອນັ້ນເພື່ອນີ້ກໍປະມານ 10,000 ບາດຊະ. ຕັ້ງຊົງຕັ້ງເສົາເນາະ ພີ່ນ້ອງເນາະ ຂາດຢູ່ 10,000 ບາດ ພີ່ນ້ອງເອີຍ ກໍຈັກຊິວ່າຈັ່ງໃດແຫຼະ ແລ້ວແຕ່ບຸນແຕ່ກຳເນາະ ພີ່ນ້ອງເນາະ. ຍາມວ່າຍັງອັນນັ້ນແດ່ກະມີແຕ່ຊື້ອຸປະກອນແມ່ນ້ອງເພິ່ນບໍ ຫຼືວ່າແນວໃດເນາະ ພີ່ນ້ອງເນາະ ຈັ່ງວ່າກັນອີກເທື່ອໜຶ່ງເດີ ພີ່ນ້ອງເດີເນາະ. ຕອນນີ້ໃນຄວາມຄິດບ່າວນິວກໍຍັງເຫຼືອວ່າຊິຊື້ປູນຊື້ເຫຼັກຫັ້ນແຫຼະ ແຕ່ກໍຍັງຢູ່ ພີ່ນ້ອງເອີຍ ຈັກຊິມື້ໃດຊິຊື້ເນາະ. ເບິ່ງເລື່ອງຄ່າສ້າງ ຄ່າຊົງຄ່າສ້າງກ່ອນ ພີ່ນ້ອງເອີຍ ຈັ່ງວ່າກັນເນາະ ພີ່ນ້ອງເນາະ. ໄປ ຍ່າງມາພີ້ລະ ພີ່ນ້ອງເອີຍ. ໂອ້ ເຫຼັກນີ້ກໍຍັງນີ້ເນາະ. ຍັງ. ເອົ້າ ຄືຊື້ ເພິ່ນຄືບອກໃຫ້ຊື້ຫຼາຍແທ້ຊະ ເພິ່ນໃຊ້ຈັກຊິ້ນຊະນາງ? ຈັກແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫ້າຊິ້ນ ຍັງຫ້າຊິ້ນພຸ້ນ. ຢ່າມັນເອົາໄປໃຊ້ຢູ່ເຮືອນຫຼັງໃໝ່ກໍໄດ້. ຫ້າເສັ້ນນີ້ກໍເກືອບພໍພຸ້ນເດ້ນີ້ ເຮັດຄານເຮືອນຫຼັງໃໝ່ກໍໄດ້ເນາະ ພີ່ນ້ອງເນາະ. ເອີຍ ເມື່ອຍ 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 ພີ່ນ້ອງເອີຍ ແດດຮ້ອນ. ອີຫຍັງຫັ້ນນະ? ອີຫຍັງຫັ້ນນະ? ບໍ່ ບອກກະຢ່າຢູ່ ນີ້ໆ ໂອ້ຍ ຂາດ ໂອ້ຍ ອ້າຍເອີຍ ອີຫຍັງຫັ້ນນະ? ບໍ່ ອ້າຍເດີຊິເຈັບ. ເປັນຫຍັງຫັ້ນນະ? ເອີ ຖາມໄປ ອີຫຍັງແຫຼະນະ? ເຊືອກຂາດ ເຊືອກຊິຂາດ ກໍຍັງບໍ່ພາກັນລຸກຢູ່. ໂຍມແລ້ວນະໄອ້ຍາວ. ບໍ່ ຈະຈ້ອງເຊືອກໝໍນີ້ເນາະ ບໍ່ເຊືອກຫຍັງນີ້ ໄປ ໄປນັ້ງ. ເອີຍ ແນ່ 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 ຍັງບໍ່ຍອມລຸກຢູ່ແນ່. ເອີ ແນ່ ໂອ້ຍ ຜີບ້າ ຮູ້ຢູ່ວ່າຊິຂາດ ຍັງບໍ່ລຸກ. ໂອ້ຍ ຍາມມາຈີ້ກ້ອງໃສ່ແລ້ວບໍ່ຂາດ ຍາມເຮົາຊິໄປລົດຂາດ. ໃຊ້ນ້ຳ ໃຜຊື້ມາໃຫ້ຊະນີ້? ຊື້ວານ. ໃຜຊື້ມາ? ອ້າຍເຮົາອອກໄປຊື້. ອ້າຍເຈົ້າ. ຕຸກເທົ່າໃດເພິ່ນໃຫ້? 15. ຕຸກ 15. ໂອ້ ແພງເນາະ. ຊື້ຢູ່ ຊື້ຢູ່ເດ້ ຢູ່ເຊໂນ 4,000 ກີບ ຕຸກໜຶ່ງ. ຢູ່ໂຮງຮຽນ 10,000 ບໍ່? 10,000. ໂດຍ. ໂອ້ຍ ລວຍ. ຢູ່ພີ້ 15. ຢູ່ເຊໂນ 4,000 ກີບໄດ໋ພີ່ນ້ອງເອີຍເນາະ ບາດດຽວນີ້ແຫຼະບໍ່ 4,000. ໂດຍ. ບາດ 2 ບາດນີ້ແຫຼະ 4,000 ກີບພີ່ນ້ອງເອີຍ. ໂອ້ຍ ໄມ້ກັນສັ່ນກໍເລີ່ມແລ້ວພີ່ນ້ອງເອີຍ ເລີ່ມຊິຕາຍແລ້ວ. ກໍຊື້ໃໝ່ກໍ 2,000 ກວ່າບາດພຸ້ນ. ເອົາ ໂອເຄ ຕາມອ້າຍວ່າເລີຍນາງເດີເນາະ. ໂດຍ. ອ້າຍກໍຊິຂໍໂຕກັບກ່ອນບາດນີ້ເນາະ ດຽວໄປ ໂດຍ ຢ້ຽມຫຼາຍຄູ່ຫຼາຍຄົນກ່ອນ. ເອົາ ສຳລັບຄລິບນີ້ທາງບ່າວນິວກໍຊິຂໍໂຕກ່ອນເດີພີ່ນ້ອງເອີຍເນາະ. ກໍຂໍຝາກພໍ່ແມ່ FC ແດ່ເນາະພີ່ນ້ອງເນາະ. ເລື່ອງນ້ອງນ້ອຍ ຄອບຄົວນ້ອງນ້ອຍກະ ຄັນບໍ່ໄດ້ອີ່ຫຼີລະ ກໍຢາກໃຫ້ມັນຍົກເສົາຂຶ້ນນີ້ແຫຼະ ບ່າວນິວເນາະ ພີ່ນ້ອງເນາະ ຍົກເສົາເທຄານນີ້ແຫຼະ ພໍໃຫ້ນ້ອງເພິ່ນແບບວ່າ ຄັນແນມເຮົາໄດ້ຍົກແລ້ວ ມັນກໍຊິບໍ່ໄດ້ເຜົາຫັ້ນນະ ພີ່ນ້ອງເອີຍເນາະ ມັນກໍຊິໄດ້ເປັນໂຄງເປັນຮູບເປັນຮ່າງເນາະ ມັນໄດ້ສ່ຳນັ້ນກໍຖືວ່າໂລ່ງຈິດໂລ່ງໃຈໄປແລ້ວເນາະ ພີ່ນ້ອງເນາະ. ນະຕອນນີ້ກໍຍັງໄດ້ໄປນອນເຝົ້າບລັອກຢູ່ ພີ່ນ້ອງເອີຍ ຢ້ານບລັອກເສຍ. ກໍຊັ້ນແຫຼະເນາະ ພີ່ນ້ອງເນາະ. ໂດຍ ສຳລັບຄລິບນີ້ກໍຢູ່ດີມີແຮງເດີພີ່ນ້ອງເດີເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ ພ້ອມດ້ວຍຄອບຄົວຂອງພໍ່ແມ່ພີ່ນ້ອງທຸກຜູ້ທຸກຄົນເດີ ທີ່ໄດ້ເຂົ້າມາເບິ່ງຄລິບນີ້ ກໍຂໍໃຫ້ລ່ຳໃຫ້ລວຍ ສຸຂະພາບເຂັ້ມແຂງ ສຸກກາຍສະບາຍໃຈເດີ. ສະບາຍດີ. ສະບາຍດີ.